ລົດຄັນງາມມັນເອົາເງິນໄປແຕ່ໃສຊື້? ເງິນເດືອນມັນເທົ່າໃດ? ຄົນໃນວຽງຈັນຫັ້ນນະ ມັນອວດຄວາມລ່ຳຄວາມລວຍຫັ້ນນະ ແມ່ນການຂາຍຊາດ ແມ່ນການທຳລາຍຊາດ ແມ່ນການສໍ້ລາດບັງຫຼວງ ເຕັມບ້ານເຕັມເມືອງພີ່ນ້ອງ. ນອກຈາກນັ້ນແລ້ວ ລວຍອັນດັບສອງກໍຄ້າຢາເສບຕິດ ຄ້າມະນຸດ ເວົ້າກັນທຸກມື້ທຸກມື້ ເອົາມະນຸດໄປຄ້າໃຫ້ຈີນຫັ້ນນະ ຂາຍຄົນໄປເມືອງຈີນ ສົ່ງຄົນໄປເມືອງຈີນແມ່ນຄ້າມະນຸດພີ່ນ້ອງ. ມັນກໍບໍ່ອາຍ ມັນບໍ່ອາຍ. ນີ້ຄວາມຈິງ. ຖ້າລູກລາວຫຼານລາວໄດ້ເຂົ້າໃຈໂຕນີ້ແລ້ວນະ ຮ່ວມມື ສະພາບການມັນຊິມາເຖິງແລ້ວ ມັນໃກ້ແລ້ວເດີ. ສະພາບການຂອງໂລກມາເອງ ຄັນຊິວ່າດີບໍ ມັນກໍບໍ່ໄດ້ດີ ແຕ່ວ່າພາຍຸໂຕນີ້ ພາຍຸລົມແດງນີ້ນະ ມັນພັດມາຄາວນີ້ນະ ມັນຊິພັດສິ່ງທີ່ບໍ່ດີໄປ ສິ່ງທີ່ສົກກະປົກໄປເດ້ ສິ່ງທີ່ສົກກະປົກມັນຈະຫາຍໄປເດ້. ນີ້ ມັນຂະໜາດນັ້ນແຫຼະ ມັນຈະມາແລ້ວພີ່ນ້ອງ ຕຽມພ້ອມໄວ້ ຕຽມຮ່ວມມືກັນຈັດການພີ່ນ້ອງ ຕຽມຮ່ວມມືກັນຈັດການຜະເດັດການອັນນີ້ ມັນຢູ່ບໍ່ໄດ້ດອກ. ດຽວພວກມັນຊິນ້ຳຕາເຊັດຫົວເຂົ່າ. ເຮົາຂໍຮ້ອງມັນດົນແລ້ວ ເຮົາຂໍຮ້ອງໃຫ້ມັນຮ່ວມມື ເຮົາບອກໃຫ້ມັນປ່ຽນແປງຄືເຢຍລະມັນຕາເວັນອອກ. ເຢຍລະມັນຕາເວັນອອກເຂົາປ່ຽນແປງ ເຂົາບໍ່ໄດ້ຕາຍຈັກຄົນ. ປະເທດໂປແລນເຂົາປ່ຽນແປງ ປະເທດເຊໂກເຂົາປ່ຽນແປງ ເຂົາບໍ່ໄດ້ຕາຍຈັກຄົນ. ເຢຍລະມັນຕາເວັນອອກກໍມີຕັ້ງແຕ່ປະທານປະເທດບັກໂຮເນເກີ ນາຍົກຂອງມັນ ຢູ່ບໍ່ໄດ້ຕ້ອງໜີ ຕ້ອງໜີຫົວຊຸກຫົວຊົນໄປເພິ່ງໂຊວຽດ ໂຊວຽດເຂົາກໍບໍ່ໃຫ້ຢູ່ ຣັດເຊຍກໍບໍ່ໃຫ້ຢູ່ ມັນກໍໜີໄປຕາຍຢູ່ປະເທດຊີລີ ເຂົ້າໄປອາໄສໂບດ ຕາຍຢູ່ໃນໂບດ ບັກໂຮເນເກີ ນີ້. ດັ່ງນັ້ນປະເທດລາວນີ້ ບາບກຳມາເຖິງມັນ ມັນຊິຢູ່ໄດ້ບໍ່? ມັນຊິສະສາງປານໃດກໍຕາມ ຄວາມເນົ່າເໝັນມັນໃຫຍ່ກວ່ານັ້ນ ມັນເປື້ອນກວ່ານັ້ນ ລ້າງກໍບໍ່ອອກ ຟອກກໍບໍ່ຂາວ ພີ່ນ້ອງ ລ້າງກໍບໍ່ອອກ ຟອກກໍບໍ່ຂາວ ເພາະວ່າມັນເປື້ອນເປິເຫຼືອເກີນ ມັນໂສມົມເຫຼືອເກີນ. ລະບອບຜະເດັດການລາວແດງນີ້ ມັນເໝັນສະເອືອນໄປທົ່ວໂລກແລ້ວ ມັນສ້າງໜີ້ສິນໄວ້ ກືນບໍ່ເຂົ້າຄາຍບໍ່ອອກ ຫາເລື່ອງຈັບກຸມກັນກໍມີແຕ່ຄວາມແຕກແຍກເທົ່ານັ້ນ. ແທນທີ່ມັນຊິຍຸບພັກ ແລ້ວເລືອກຕັ້ງ ຫາຄົນດີທີ່ມີຝີມືມາແກ້ໄຂ ຍອມຮັບຄວາມຈິງ ມັນຮັບບໍ່ໄດ້ຄວາມຈິງ. ມັນຍັງມາສະຫຼຸບ 70 ປີ ລາກຄໍກັນອອກມາຕິດຫຼຽນແຕ່ຄໍຈົນຈຳຫົວເຂົ່າ ອວດອ້າງວ່າຕົວເອງເປັນຄົນດີ ໃຜບໍ່ຍ້ອງກໍຍ້ອງເອງ ຍໍໂຕເອງ ເຂົ້າກະຕ່າແລ້ວຍໍໂຕເອງ ວ່າຕົວເອງເປັນຄົນດີ ວ່າຕົວເອງເປັນຄົນເກັ່ງ. ອັນນີ້ແຫຼະ ສະໄໝຢູ່ປ່າເປັນໃຜ? ເປັນໃຜ? ເຂົ້າມາຢູ່ໃນເມືອງແລ້ວເປັນໃຜ? ລືມໂຕເອງ ລືມກຳພືດ. ບັກທອງລຸນ ບັກສອນໄຊ ລືມກຳພືດ. ນີ້ແຫຼະພີ່ນ້ອງ ໂລກກຳລັງປ່ຽນໄປແມ່ນ ຢູໂຣບເຂົາກຳລັງປ່ຽນ. ປະເທດຢູໂຣບທີ່ອອກຈາກຄອມມິວນິດ ເຂົາຮູ້ດີຄອມມິວນິດ ເຂົາຈຶ່ງບໍ່ເອົາຄອມມິວນິດ. ແຕ່ໃນປະເທດອາຊຽນຍັງບໍ່ຕື່ນ. ຢ່າງປະເທດເພື່ອນບ້ານເຮົານີ້ກໍຍັງບໍ່ໄດ້ຕື່ນ. ຍັງມີນັກວິເຄາະ ຍັງມາວ່ານັກວິຈານ ຈີນເກັ່ງຈັ່ງຊັ້ນ ຣັດເຊຍເກັ່ງຈັ່ງຊີ້ ນັກວິຈານໃຫຍ່ ພວກທີ່ນິຍົມຈີນ ພວກນິຍົມຈີນ ຢູ່ໃນປະເທດເພື່ອນບ້ານເຮົາກໍເກັ່ງ ຫົວໂຂກຫົວໂຫຼນ ພີ່ນ້ອງເອີຍ ຍັງມັກຫຼາຍ ມັກຫຼາຍເລື່ອງຈີນແຜ່ນດິນໃຫຍ່ ອອກບໍ່ໄດ້ແລ້ວດຽວນີ້ນະ ຕີນເຕົ່າຕົກສະລາມແລ້ວ ໄປບໍ່ໄດ້ມາບໍ່ເປັນແລ້ວພີ່ນ້ອງ ເດີນໝາກຜິດຂີດເທົ້າຕາຍພີ່ນ້ອງ. ລາວແດງມັນເຮັດ ລາວແດງມັນຊວນ ລາວແດງມັນຍົວະ ມັນຍົວະພີ່ນ້ອງ. ເຮົາຕ້ອງເຮັດຄືຫວຽດນາມໃດ໋ ເຮົາຕ້ອງເຮັດຄືຈີນໃດ໋ ເຮົາຕ້ອງຮ່ວມມືກັນໃດ໋ ພວກເຮົາໃດ໋ ເຮົາຕ້ອງຮ່ວມມືກັນ ບ້ານພີ່ເມືອງນ້ອງຕ້ອງຮ່ວມມືກັນ ຕ້ອງສ້າງສັນຕິພາບອັນຈົບງາມ. ດຽວນີ້ສັນຕິພາບມັນຈົບງາມແລ້ວ ຈະທຳລາຍອະໄລ? ມັນຈະທຳລາຍສິດທິເສລີພາບຂອງເຈົ້ານັ້ນແຫຼະ. ມັນລໍ້ໃຫ້ເຈົ້າຕົກໃນເວທີນັ້ນຈົນໄດ້. ສຸດທ້າຍກາຍເປັນຜະເດັດການເອງພີ່ນ້ອງ. ຕໍ່ຕ້ານຜະເດັດການ ຊິຕໍ່ຕ້ານຜະເດັດການເທົ່າໃດກໍກາຍເປັນຜະເດັດການເອງ. ມັນເປັນແນວໃດລະ? ປະເທດຜະເດັດການລາວແດງ ໃຊ້ນ້ຳອ້ອຍນ້ຳຕານ ລໍ້ມົດງາມ ໃຫ້ມາເຂົ້າວົງລ້ອມຂອງມັນ ເຊັດມາກອງດ້ອງ ເຫັນຜົນປະໂຫຍດ ລືມເລີຍ ລືມຄຸນຄ່າທີ່ຕົວເອງມີ. ເປັນແບບນີ້ແຫຼະພີ່ນ້ອງ. ເວົ້າມາແລ້ວໜ້າເສົ້າໃຈ ເວົ້າມາແລ້ວໜ້າເສົ້າໃຈ ແລະ ເປັນຫ່ວງ. ໄມ່ເປັນໄລ ໂລກນີ້ ຄົນນີ້ຕາຍໄປ ຄົນອື່ນເກີດຂຶ້ນມາ ກໍຕ້ອງປະຕິຮູບໃໝ່ ແລະ ປ່ຽນແປງໃໝ່. ຄວາມສົດໃໝ່ກໍຄື ໄວລຸ້ນຍິງສາວທີ່ເກີດມາໃໝ່ ຕ້ອງຍອມ ຕ້ອງຮູ້ຈັກຄວາມຈິງ. ຄົນລາວກໍເຊັ່ນກັນ. ສັນຕິພາບເອກະລາດສ່ອງເປັນນົກແກ້ວ ມັນບໍ່ແມ່ນແຕ່ນົກແກ້ວ ມັນບໍ່ຮູ້ຈັກອີໂໜອີເໜພີສັງຊ້ຳ. ບັກວິໄລ ຫຼ້າຄຳຟອງ ສາມາດໃຫ້ນັກຮຽນຮ້ອງເພງຊາດຕໍ່ໜ້າສະຖານທູດເມກາທີ່ວຽງຈັນບໍ? ມັນຊິກ້າບໍ ຄັນຮ້ອງເພງຕົວນັ້ນນະ? ເວຍເສຍແຕ່ຮ້ອງເພງແບບຫຼານຮ້ອງນີ້ລຸງເອີຍ. ຄັນຮ້ອງເພງຈັກກະພັດ ດ່າຈັກກະພັດນະ ມັນຊິກ້າບໍ? ຫຼຽວເບິ່ງໜ້າບັກວິໄລ ຫຼ້າຄຳຟອງແມ້ ກ້າບໍ? ບໍ່ມີ. ໄດ້ແຕ່ຄວາມຄິດ ໄດ້ແຕ່ຂີ້ໂມ້ ບໍ່ມີຫຍັງ. ພວກນີ້ບໍ່ມີຫຍັງ ປັນຍາປຶກ. ບັກວິໄລ ຫຼ້າຄຳຟອງກໍປຶກ ສຸດປຶກ. ວ່າຕົວເອງເປັນຜູ້ໜຶ່ງ ຂີ້ດິນດາກຕິດຫົວ ບັກວິໄລ ຫຼ້າຄຳຟອງ ບໍ່ໄດ້ຮູ້ຈັກອີ່ສັງ. ບັກຈັນສະໝອນກໍຄືກັນ ບໍ່ມີຄຸນງາມຄວາມດີດອກ ຄົນພວກນີ້ນະພີ່ນ້ອງ ບໍ່ມີ. ຂ້າພະເຈົ້າເຫັນແລ້ວ ຍົກຍໍປໍປັ້ນກັນຂຶ້ນມາຊື່ໆ ລາກກັນຂຶ້ນມາຊື່ໆ ເອົາພັກເອົາພວກຂຶ້ນມາຊື່ໆ ບໍ່ໄດ້ມີຄວາມຮູ້ຄວາມສາມາດຫຍັງ. ນັ້ນແຫຼະ ມັນບໍ່ມີຫຍັງ. ຖ້າຄົນລາວເຮົາຕື່ນໂຕທັງປະເທດແລ້ວ ມັນບໍ່ມີຫຍັງ. ດັ່ງນັ້ນພີ່ນ້ອງ ທາງອອກຂອງເຮົາມີບໍ່? ລຸງເວົ້າແຕ່ທາງບໍ່ດີ ທາງທີ່ມັນບໍ່ດີນະ ແຕ່ເຮົາມີທາງອອກ. ກໍເຂົາເປັນຄົນຫວຽດນາມ ແລະ ຄົນລາວເຮົາເດລະ ເຫັນຄົນຫວຽດນາມຂົ່ມເຫງ ເຫັນຄົນເຈັກມາຂົ່ມເຫງ ຄົນລາວນີ້ຄິດຈັ່ງໃດນໍ? ລູກຫຼານລາວໃນປະເທດນັ້ນຄືຕີກັນເກັ່ງແທ້ເນາະ. ຕີກັນໃນໂຮງຮຽນ ມີແຕ່ຕີກັນລາວນີ້ນະ ໄວລຸ້ນບໍ່ຮູ້ຈັກທີບ. ສ່ຳຂ້າພະເຈົ້ານະ ຮຽນມັດທະຍົມນະ ໄວລຸ້ນນະ ມີຄວາມຄິດຮູ້ຈັກການເມືອງເບິດແລ້ວ ຄວາມຄິດເປັນຜູ້ໃຫຍ່ເບິດແລ້ວ ເລີ່ມຕັ້ງແຕ່ ມ.1 ມ.2 ມ.3 ຂຶ້ນໄປ ສຶກສາເປັນຜູ້ໃຫຍ່ເບິດແລ້ວ ມີຄຸນນະທຳ ມີກິລິຍາມາລະຍາດ ມີຄວາມສຸພາບລຽບຮ້ອຍ ຮູ້ຈັກປົກປ້ອງສິດຂອງຕົນເອງ ຮູ້ຈັກຮັກບ້ານເມືອງຂອງຕົນເອງ. ແຕ່ວ່າເດັກນ້ອຍຄູ່ມື້ນີ້ແມ່ນຫຍັງ? ກໍເຍາະກ່ອງຍ່ອງ ໄປທາງລາມົກຫຼາຍກວ່າ. ເດັກນ້ອຍຄູ່ມື້ນີ້ກາຍເປັນເດັກນ້ອຍລາມົກ ເລີ່ມຕົ້ນເປັນເດັກນ້ອຍລາມົກ ເດັກນ້ອຍເສເພ ຫຼິ້ນກິນຟຸມເຟືອຍ. ຂໍໂທດເດີລູກຫຼານເດີ. ນອກຈາກນັ້ນແລ້ວກໍຫວນຫາເຫຼົ້າ ຢາປະແປ້ງ ຢາເສບຕິດ ບ້ອງກັນຊາ ໄປທາງບໍ່ແມ່ນແລ້ວ ພີ່ນ້ອງເອີຍ. ຫົນທາງຂົວເຊໄປໜອງບົກ ແລ້ວລະບໍ? ຂ້າພະເຈົ້າວ່າມັນບໍ່ແລ້ວເດ້ ມັນມີແຕ່ຂີ້ຝຸ່ນນັ້ນຕິ ບໍ່ມີບ່ອນໃດດອກ. ຂົວຊິຂ້າມກໍຍັງບໍ່ມີນະ. ທຳມະດາຂົວນີ້ມັນສ້າງໄດ້ເບິດແຖວນັ້ນນະ ໄປມາຫາສູ່ທາງຕ້ອງລຽນແລ້ວ ເວົ້າແທ້ນັ້ນນະ. ຄັນແມ່ນຂ້າພະເຈົ້າເປັນເຈົ້າເມືອງຢູ່ແຖວນັ້ນນະ ທາງຈະເລີນແລ້ວພີ່ນ້ອງ. ຂ້າພະເຈົ້າຊິມາຫາພີ່ນ້ອງຕ່າງປະເທດພີ້ ຊວນໄປສ້າງທາງແຖວນັ້ນ ເຮັດຂົວແຖວນັ້ນ. ອັນນີ້ບໍ່ມີຫຍັງ ໄດ້ເງິນໄປກິນອວດອ້າງກັນຊື່ໆ. ຖ້າວ່າຄົນລາວໃນປະເທດບໍ່ຕື່ນໂຕຂຶ້ນມານະ ການປ່ຽນແປງກໍຍາກ. ໃນຕອນນີ້ນະ ພາວະການປ່ຽນແປງມັນຊິມາແລ້ວ ມັນຊິມາສູ່ອາຊຽນໄດ໋ພີ່ນ້ອງ ມາແນ່ໆ ແນວໃດກໍມາແນ່ໆ. ຂ້າພະເຈົ້າໄດ້ຍິນກິ່ນແລ້ວ ໄດ້ຕິດອາຍແລ້ວ. ແນວໃດກໍຕາມ ຂໍຍົກສະໜັບສະໜູນລັດຈໍເຈຍ ຄະນະລັດຈໍເຈຍ. ຂ້າພະເຈົ້າບໍ່ຮູ້ຈັກຊື່ຜູ້ນຳພາເນາະ ບອກເບິດທັງຄະນະ ທັງນັກຮົບເກົ່າ ທັງທະຫານເກົ່າ ທັງພີ່ນ້ອງມົ້ງ ພີ່ນ້ອງລາວ ລວມກັນເອົາທຸງຂຶ້ນຕໍ່ໜ້າສາທາລະນະ ຊັກຂຶ້ນໃນເມືອງຈໍເຈຍ ເປັນທາງການພີ່ນ້ອງ. ເມືອງນັ້ນສະໜັບສະໜູນ. ຂ້າພະເຈົ້າຢາກໃຫ້ເປັນທຸກລັດ ເລີ່ມຕົ້ນແບບນັ້ນແຫຼະ ເລີ່ມຕົ້ນຈາກເຊນາເຕີ ຈາກຜູ້ແທນ ຈາກເຈົ້າເມືອງ ເຂົາຈະໃຫ້ການສະໜັບສະໜູນ ເພາະລາວມີບຸນຄຸນກັບປະເທດອາເມລິກາ. ໃຫ້ຄືອາເມລິກາ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າວ່າດຽວນີ້ອາເມລິກາເຫັນຄວາມສຳຄັນຂອງຄົນລາວແລ້ວ. ເຂົາທົບທວນຄືນ 50 ປີຄືນຫຼັງ ເຂົາທົບທວນຄືນ ຄົນລາວມີຄຸນງາມຄວາມດີກັບອາເມລິກາ. ຄົນລາວບໍ່ໄດ້ທໍລະຍົດ. ດັ່ງນັ້ນເປັນກຽດສັກສີທີ່ສຸດ. ຫຼິ້ນການພະນັນກໍພໍແລ້ວແຫຼະ. ຄັນເດັກນ້ອຍໄປເປັນແບບນັ້ນແລ້ວ ມັນແຕກຕ່າງກັນແຫຼະພີ່ນ້ອງ. ຄົນຄິດດີມັນກໍເປັນດີ. ຄືຂ້າພະເຈົ້າຕອນຢູ່ບ້ານນີ້ນະ ອາຍຸ 12 13 ປີ 14 15 ປີນີ້ ຄິດທາງດີໝົດ. ຮູ້ຈັກສິນ ຮູ້ຈັກທຳ ຮູ້ຈັກຮຽນ ຈັກຂຽນ ຈັກອ່ານ ຮູ້ຈັກຊອກຫາຄວາມກ້າວໜ້າ ແມ້ນແຕ່ຍາກຈົນປານໃດກໍຕາມ. ຂາຍໝູ ຂາຍໝາ ຂາຍເປັດ ຂາຍໄກ່ ພີ່ນ້ອງ ໄປຊອກຫາຮ່ຳຮຽນເອົາວິຊາຄວາມຮູ້ ຈາກບ້ານນອກໄປສູ່ໃນເມືອງ. ຄົນໃນເມືອງມີໂອກາດກວ່າ ຄົນບ້ານນອກບໍ່ມີໂອກາດ. ຄືຂ້າພະເຈົ້ານີ້ຄົນບ້ານນອກ ແຕ່ກໍຄວາມພະຍາຍາມກໍສຳເລັດພີ່ນ້ອງ. ໄດ້ມາຮອດຕ່າງປະເທດນີ້ກໍໄດ້ຜະສົມພາສາປູໆປາໆ ງູໆງາໆ ມາຈາກລາວນັ້ນແຫຼະ. ທີ່ບໍ່ຕົກທຸກໄດ້ຍາກກໍຍ້ອນອັນນັ້ນແຫຼະ. ຂ້າພະເຈົ້າຮູ້ບຸນຄຸນເດ້ນີ້ນະ ການສຶກສາ. ສະບາຍດີທ່ານວົງສະຫວັນ. ຫຼາຍຄົນໄດ້ການສຶກສາມາຈາກລາວ ຫຼາຍຄົນເດີມານັ່ງໃນຫ້ອງນີ້ນະ ຈົບການສຶກສາມາຈາກລາວ ມີປະໂຫຍດພີ່ນ້ອງ. ສະໄໝກ່ອນມີປະໂຫຍດ. ດັ່ງນັ້ນລູກລາວຫຼານລາວໃນປັດຈຸບັນນີ້ຕ້ອງຄິດໃໝ່ລູກຫຼານເອີຍ. ຂ້າພະເຈົ້າກໍບໍ່ໂທດເຂົາດອກ ເພາະວ່າພໍ່ແມ່ກໍບໍ່ໄດ້ບອກຫຍັງ. ລັດຖະບານກໍເປັນແບບນີ້ ລັດຖະບານກໍລັດຖະບານໂຈນ. ຄັນວ່າຕິດຫຼຽນກໍຕັ້ງແຕ່